ເຮໂລ ພາທຸກຄົນເຂົ້າຄົວອີກແລ້ວເນາະ. ມື້ນີ້ກະແລງໆລົງມາກໍບໍ່ຈັກວ່າຊິກິນຫຍັງແຫຼະ ແນມໄປແນມມາກໍຊື້ກົບມາແຕ່ດົນຂັງໄວ້ ກໍເລີຍວ່າຊິອ່ອມໃສ່ໝາກບວບເນາະ. ກໍມາຄ້າງໝໍ້ແລ້ວກໍຕອງປາແດກໃສ່ໄດ໋ ແບບງ່າຍໆໂລດໄດ໋ ອາຫານບ້ານນາເຮົາເນາະ ຊອກມາຫາໄດ້ຈາກທ້ອງຖິ່ນ. ຕອງປາແດກໃສ່ແລ້ວຄົນໆ ບໍ່ໃຫ້ຂະບົວຕິດກົ້ນໝໍ້ ແລ້ວກໍເອົາກົບກັບປາທີ່ຄົວລ້າງສະອາດແລ້ວເອົາລົງໄປໂລດໃນໝໍ້ອ່ອມເຮົາເນາະ. ຫຼັງຈາກນັ້ນກໍຖືວ່າໃສ່ແປ້ງນົວກໍຕາມຄວາມມັກຫັ້ນແຫຼະ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ແຕ່ວ່າຕຳໃສ່ກັບເຂົ້າເບືອແລ້ວທາງນີ້. ເອົາ ພາຍຫຼັງທີ່ວ່າພວກເຮົາເອົາກົບ ແລະ ປາລົງໄປອ່ອມໄວ້ຮຽບຮ້ອຍ ລໍຖ້າໃຫ້ກົບກັບປາສຸກນະ ກໍຊິມາກຽມໝາກບວບເນາະ. ໝາກບວບນີ້ກະຊື້ມາຈາກຕະຫຼາດຄືກັນເດີ ແລ້ວກໍຊິເອົາມາລ້າງ ທຳຄວາມສະອາດ ຕັດກົ້ນຕັດຫົວອອກ. ລ້າງນີ້ກະຊິລ້າງສອງນ້ຳເນາະ ເພາະວ່າໝາກບວບເຮົາຊື້ມາຈາກຕະຫຼາດ ເຮົາກະບໍ່ໝັ້ນໃຈວ່າຊິສະອາດແທ້ບໍ່ ກໍເລີຍວ່າລ້າງສອງນ້ຳເນາະ. ພາຍຫຼັງທີ່ວ່າເຮົາລ້າງສຳເລັດຮຽບຮ້ອຍແລ້ວ ກໍແມ່ນມາຊອຍເປັນຕອນຕາມຄວາມມັກ ຕອນນ້ອຍຕອນໃຫຍ່ ແລ້ວແຕ່ຜູ້ໃດຊິມັກເນາະ. ຊອຍໄວ້ຮຽບຮ້ອຍແລ້ວ ເພື່ອລໍຖ້າໃຫ້ກົບກັບປານັ້ນເປື່ອຍພໍດີກິນຈັ່ງຊີ້ເດ້. ແລ້ວເຮົາກະມາສັງເກດເບິ່ງວ່າສຸກແລ້ວ ເຮົາກໍແມ່ນເອົາໝາກບວບທີ່ກຽມໄວ້ຫັ້ນລົງໄປໂລດເນາະ ຈັ່ງຊີ້ ໃນໝໍ້ເຮົາແຫຼະ ງ່າຍໆ ທ້ອງຖິ່ນບ້ານນາເຮົາເຮັດກິນຢູ່ຕະຫຼອດຈັ່ງຊີ້. ດົນໆກໍຄຶດຢາກ ກໍເລີຍວ່າເຮັດກິນເນາະ. ຝາໝໍ້ກວບໄວ້ ພາຍຫຼັງທີ່ພວກເຮົາເອົາໝາກບວບລົງຮຽບຮ້ອຍແລ້ວ ຝາໝໍ້ກວບໄວ້ ກະມັນສຸກແລ້ວກະເປີດອອກມາ ຄົນໆ ແລ້ວກະຊີມເບິ່ງຈັ່ງຊີ້ເດ້ ມັນພໍດີແລ້ວ ປາແດກແປ້ງນົວຄັກແນ່ແລ້ວ ແມ່ນກະຕັກມາເສີບໂລດໄດ໋ຈັ່ງຊີ້ເນາະ. ມາກິນເຂົ້າແລງນຳກັນເດີ ແຊບໆ ອ່ອມກົບໃສ່ໝາກບວບ ມື້ນີ້ອາຫານບ້ານນາແບບທຳມະຊາດບ້ານເຮົາ.